ດ ຂ້ອຍຍັງບໍ່ຮູ້. ສົມມຸດເອົານະ ສົມມຸດເອົາ ສົມມຸດໄວ້ກ່ອນນີ້. ສົມມຸດເຂົາຖາມເຈົ້າ ເຈົ້າຊິລົດບໍ່ ເຂົາ ສົມມຸດວ່າທາງພີ້ໄປຕໍ່ລອງທາງພຸ້ນ ທາງພຸ້ນບອກວ່າຍັງບໍ່ແນ່ນອນ ຕ້ອງຖາມລາວກ່ອນ ແບບນີ້ ເຂົາກໍມາຖາມເຈົ້າ. ເຈົ້າບໍ່ລົດ? ຂ້ອຍກໍຊິລົດຢູ່ ຄັນຖາມຂ້ອຍຫັ້ນນະ. ຄັນເຖົ້າແກ່ບໍ່ຖາມຂ້ອຍ ຂ້ອຍກໍບໍ່ຈັກແນວລົດເນາະ. ກໍແມ່ນ ຄັນເພິ່ນບໍ່ຖາມ ບໍ່ຈັກແລ້ວ ຄັນເພິ່ນຖາມ. ຄັນວ່າເພິ່ນວ່າ ໂອ້ຍ ຊຸດແຕ່ຂ້ອຍນີ້ແລ້ວ ຖາມຫຍັງລາວ ກໍຊຸດກັບເຈົ້າ ແມ່ນບໍ່? ເຖົ້າແກ່ເວົ້າແນວນີ້ ຂ້ອຍເຄີຍເຫັນແລ້ວໃນບ້ານນີ້ ເຂົາບໍ່ໄດ້ຖາມເດ້. ພໍ່ໃຫຍ່ ລອງຖາມຄ່າສິນສອດເພິ່ນຊະໃດ ສົມມຸດວ່າເຈົ້າເອົາເດ້ ຖາມເພິ່ນເບິ່ງດູ. ລາວວ່າຢາກໄດ້ຫຼາຍ ລາວ ເທົ່າໃດນັ້ນຕຸ ລາວຢາກໄດ້ ຫຼາຍໜ້ອຍກໍເວົ້າເບິ່ງ. ເທົ່າໃດ ເວົ້າຫຼາຍເລີຍກັບຕູ້ມີຮັບບໍ່ໄດ້. 30 ລ້ານ ກັບຍັງມີຫຍັງ? ງົວຄວາຍ. ງົວຄວາຍ. ງົວໂຕໜຶ່ງ ຄວາຍໂຕໜຶ່ງ. ເບິດ ເບິດເທົ່ານັ້ນບໍ່? ພໍແລ້ວ ກິນຄວາມກັບໂຕໜຶ່ງອີກງົວ. ຮະ ຟັງດູ. ງົວຈັກໂຕ? ສອງໂຕ. ໂອ້ ຄວາຍ ຄວາຍອີກ ຄວາຍໂຕໜຶ່ງ. ຄວາຍອີກໂຕໜຶ່ງ. ແລ້ວມີຫຍັງອີກບັດນີ້? ເງິນ 30 ລ້ານ. ແມ່ນ. ບໍ່ລົດແລ້ວວ່າ 30 ລ້ານຫະ? ບໍ່ລົດ ເຂົາບໍ່ລົດ ລົດບໍ່ໄດ້ເຂົາ. ໂອ້ ລົດບໍ່ໄດ້ລາວອະ. ມັນກໍຄັກມັນໂຕລົດບໍ່ໄດ້ແຫຼະເນາະ. ເຮົາເລີຍຊິໄດ້ກັນຊະ. ຕາຍ. ມັນບໍ່ມີ. ກໍຫາແລ້ວເນາະ ຢາກໄດ້. ຕາຍ ກໍຫາໃຊ່ເດ້ເນາະ. ຫາຕາມຫັ້ນແຫຼະ. ຄັນມັນຫາໄດ້ຄືຜັກຄືຫຍ້ານະ. ຈັກແສນວະ? ກໍຊິເອົາບັກຫຼາຍໆພຸ້ນແຫຼະ. ເປັນແສນປາຍພຸ້ນແຫຼະເນາະ. ມີຫຍັງຂາຍແລ້ວ. ພິລຶກ ແທ້ ມັນບໍ່ໄດ້ຫຼາຍນີ້ແຫຼະ. ພໍ່ເຖົ້າລາວຮ້າຍແລ້ວບັດນີ້ ງົວລາວບໍ່ເຂົ້າຄອກ. ງົວເຂົ້າໝົດ ງົວລາວໝົດ ງົວເຖົ້າ. ຟັງເວົ້ານີ້ ເຮົານີ້ພໍໄດ້ສ່ຳນີ້ເນາະ. ລາວບໍ່ມີເມຍ. ຕີສັດໃຫຍ່ ຕີລະຕີເອົາແບບຕາຍເລີຍເດ້ລາວເວົ້າ. ອ່ະ ອັນເຈົ້າກັບຂ້ອຍພໍໄດ້ແຕ່ສ່ຳນີ້ເນາະ ສະຟັງເວົ້ານີ້ ຊາດນີ້. ເຈົ້າເວົ້າແນວນັ້ນ ເຈົ້າບໍ່ມັກບໍ່ຊັ້ນ? ອັນໃດມັກ ແຕ່ວ່າຂ້ອຍມັນຄິດວ່າຄ່າດອງເຈົ້ານີ້ມັນກະ ເກີນບໍ່? ສູງທີ່ສຸດ. ອ້າວ ຕັ້ງແຕ່ຂ້ອຍໄປຈີບຜູ້ສາວມາ ຕັ້ງແຕ່ຈີບຜູ້ສາວມານີ້ບໍ່ພໍ່ໃຫຍ່? ອັນນີ້ຈະສູງກວ່າໝູ່ເນາະ ຕັ້ງແຕ່ຈີບຜູ້ສາວ. ໄປຕຳຮີດຕຳຄອງມັນວ່າເນາະ. ໄປຕຳຮີດຕຳຄອງກໍລົດບໍ່ໄດ້ດອກ ຄຳອີກ. ອັນສ່ຳນີ້ລະຊິໄດ້ບໍ່ຕຸ? ຮັບໄດ້ບໍ່ສ່ຳນີ້? ສ່ຳນີ້ນະ. ແມ່ນ. ຈັ່ງວ່າ ຄຳອີກບໍ່? ໄດ້ຢູ່ແລ້ວ ຄັນຫາ ຄັນຢາກໄດ້ ຕັ້ງໃຈຢາກໄດ້ ຄົນເຮົາມັນກໍກຽມເລີຍເນາະ. ກຽມແບບໃດ? ກໍຫາແລ້ວເນາະ. ຂ້ອຍໄປຫາໄດ້ຄືຜູ້ບ່າວເຈົ້ານັ້ນກໍ ກຽມກໍຄືວ່າແຫຼະ ເຮົາບັດເຖົ້າແກ່ແລ້ວເນາະ ເພື່ອຊິໄດ້ສ່ຳນັ້ນກໍຫ້ວຍ. ຂະໜາດຜູ້ບ່າວເຈົ້າໄປບໍ່ໄດ້ຢຸດໄປຢ່ອນເພິ່ນໄດ້ບໍ່? ແຄ່ແມ່ນວ່າ ສົ່ງເສື້ອມັນກໍເປັນແບບມືສອງແຫຼະ. ມືສອງກໍເປັນນຳກະເຈົ້າໄດ້ເດີ. ຂາຍແພງກໍບໍ່ໄດ້ແຫຼະເນາະຕູ້ເນາະ. ເຈົ້າ. ເຂົາຊິລົດກໍລົດໜ້ອຍດຽວຫັ້ນແຫຼ້ວ ເຂົາກໍເວົ້ານຳເຖົ້າແກ່ ເຂົາເວົ້ານຳເອື້ອຍນ້ອງຂ້ອຍພຸ້ນແລ້ວເນາະ. ຄັນເຂົາລົດກໍລົດ ຄັນເຂົາບໍ່ລົດກໍແລ້ວແຕ່ເຂົາ ຂ້ອຍບໍ່ມີບັນຫາ. ບັນຫາບໍ່ມີ ບໍ່ມີບັນຫາຫຍັງເລີຍ. ບໍ່. ບໍ່ ບໍ່ ຊື້ບໍ່ຖືກແລ້ວຊັ້ນເລກບໍ່ມີບັນຫາ ລາວກໍຊື້ເລກບໍ່ຖືກແລ້ວ ຄັນວ່າບໍ່ມີບັນຫານີ້. ບໍ່ ແນວນັ້ນແຫຼະ. ບໍ່ ບັດງົວຄວາຍ ບັດຄຳອີກເດ້ ຄຳບໍ່ມີກໍໄດ້ແລ້ວຫວາ ຄຳ. ບໍ່ ຢ້ານວ່າຂາດຢ່າງໜຶ່ງເນາະ. ໂທ້ ຄັນບໍ່ໄດ້ກໍ 2 ສະລຶງໃຫ້ໄດ້ ເຂົາວ່າ ຄຳນີ້ໄດ້ ເຂົາບໍ່ໄດ້ປະໄດ້ຄຳນະ. ເທົ່າໃດບໍ່ປະນະ? 2 ສະລຶງ. ໂອ້ 2 ສະລຶງ. 2 ສະລຶງ ຄວາຍໜຶ່ງໂຕ ງົວສອງໂຕ ງົວເປັນງົວຕາຍ. ຄັນວ່າ 4 ສະລຶງພໍດີບາດໜຶ່ງໂລດເນາະ. ເຈົ້າຢາກໃຫ້ເຈົ້າເອົາຂຶ້ນກໍໄດ້ ເອົາຂຶ້ນໃຫ້ກໍໄດ້ ບໍ່ເປັນຫຍັງ. ຕູ້ກໍຖາມດູວ່າປະມານສ່ຳໃດ ຕູ້ເອົາຮັບໄດ້ ຕູ້ກໍບອກລາວວ່າສ່ຳໃດ ບອກກັນ. ເຈົ້າຖາມເພິ່ນ ເຈົ້າຊິເອົາເທົ່າໃດໄດ້ ເຈົ້າກໍຖາມເພິ່ນນີ້. ເຈົ້າ ລອງຖາມ. ເຈົ້າຊິເອົາຫັ້ນເທົ່າໃດ? ໂອ້ ຂ້ອຍມັນກໍຫຼຸດໆລຸຍໆນີ້ກໍໄຄເນາະ. ໄປແຕ່ງໂລດ. ຂ້ອຍກໍບໍ່ວ່າ ວ່າ ບໍ່ໄດ້ດອກ ໄປ. ຂ້ອຍກໍຊິໄປເວົ້າພັນກ່ອນນອນ ຂ້ອຍກໍບໍ່ເວົ້າ ລາງເທື່ອມັນກໍບໍ່ໄດ້ຄືຄາດໝາຍເດ້ຊະ. ເນາະ ແມ່ນ. ແລ້ວເຮົາ ແບບໃດບໍ່ມີ ແລ້ວເຮົາສອງຄົນເຮົານີ້ຊິເຮັດວ່າໃດຊິໄດ້ກັນ? ບໍ່ຮູ້ເລີຍເດີ ຄັນມັກກໍໄດ້ນະ ຄັນບໍ່ມັກກໍວ່າໄດ້ເຮົານະ. ມັກກໍໄດ້ ກໍຍ້ອນວ່າຄ່າດອງນັ້ນແພງເກີນເນາະ ເຮົາກໍເຖົ້າ ແຕ່ວ່າເລື່ອງພໍ່ຕູ້ນັ້ນເຕັມທີ່ຢູ່ແລ້ວເນາະຕູ້ເນາະ ແຕ່ວ່າທີນີ້ ແກ່ຄີງໄປແລ້ວ ມັນ ຄ່າດອງນີ້ແຫຼະ. ທາງມັກນັ້ນມັກແນ່ນອນ ແຕ່ວ່າເຮົານັ້ນພັດມັນບໍ່ມີ. ຈັກໄດ້ເວົ້າແຫຼະເນາະ ເຖົ້າແກ່ເວົ້າແນວນີ້ກໍເວົ້າແນວນີ້ ແມ່ນບໍ່? ແມ່ປ້າລາວກໍເວົ້າຕາມຜູ້ໃຫຍ່ເພິ່ນເນາະ ລາວກໍບໍ່ສຸດນຳລາວອີກ ກໍຈັກຊິແນວໃດ. ເອີຍ ນ້ອງກໍວ່າຊິ ໂອ້ຍ ຊິວ່າລົດທະຫານ ເຮົາກໍຢູ່ນຳເພິ່ນເນາະ ເຮົາກໍຕ້ອງອາໄສເພິ່ນ ແມ່ນ. ຄັນຢູ່ຜູ້ດຽວຫັ້ນ ເອີ ໄຄໄດ໋ເນາະ ບໍ່ໄດ້ເຂົ້າຮີດເຂົ້າຂອງແມ່ນບໍ່? ອັນນີ້ລອດເຂົ້າຮີດນຳກັນ ເຂົາກໍເວົ້າແລ້ວເນາະ ຮີດເຂົານີ້ນະ. ອັນນີ້ມັນຫຼາຍອັນພັນແນ່ແມ່ນບໍ່? ຖ້ວຍກໍ 15 ໃບ ໄກ່ກໍ 15 ໂຕອີກແມ່ນບໍ່? ເອີ ອັນຊ່ຳນັ້ນນະ ເອີ ກໍຍັງໄຄແມ່ນບໍ່? ຂ້ອຍກໍບໍ່ຄວາມຮີດຄວາມຄອງເຈົ້າດອກ ຄັນວ່າຊ່ຳ ມັນຊິໄປຄ່າ ເຂົາຈະເອົາໄດ້ກໍເອົາເນາະ ເຂົາຈະເອົາບໍ່ໄດ້ກໍບໍ່ຈັກແນວເວົ້າ ຂ້ອຍກໍໄດ້. ເອີ ແມ່ນ ຂ້ອຍກໍບໍ່ໄດ້ຄຸມເຈົ້າດອກ. ແຕ່ວ່າບໍ່ມີ ຂ້ອຍກໍຈະຂໍຕໍ່ລອງແດ່ຈັກໜ້ອຍ. ເອີ ຕໍ່ລອງເທົ່າທີ່ວ່າພໍ່ຕູ້ຮັບໄດ້ ເອົ້າ ພໍ່ຕູ້ກໍລອງຕໍ່ລອງເບິ່ງລາວກ່ອນຈັກໜ້ອຍ. ລາວພັດເວົ້າວ່າສຸດແລ້ວຕັ້ງແຕ່ເຖົ້າແຕ່ແກ່ ແຕ່ພໍ່ແຕ່ແມ່ ແຕ່ເອື້ອຍແຕ່ນ້ອງ. ເຮົາເປັນຕໍ່ລອງ ກໍຕໍ່ລອງວ່າເພິ່ນວ່າ ເອົາ ເຈົ້າຊິເອົາຊ່ຳນີ້ບໍ່? ເຈົ້າເອົາຖືກໆ ໄປຊິບໍ່ ມັນຊິພໍຮີດພໍຄອງຫາຊິຊື້ຫຍັງ. ລາວວ່າມັນບໍ່ສຸດກັບເພື່ອນ ລາວວ່າ ຢູ່ນຳເອື້ອຍນຳນ້ອງ ລາວເວົ້າບັດນີ້ ເຈົ້າຂອງນີ້ກໍເລີຍວ່າ ຈັກຊິໄປວ່າວ່າໃດບາດ ບໍ່ຈັກແນວໃດບາດນີ້ເນາະ. ກໍຢູ່ນຳເພິ່ນເຮັດໄດ້. ຮະ ກໍຟັງນຳກັນ ມານັ່ງນຳກັນ ມັນແບບໃດ? ພີ່ກັບເພິ່ນເອົາໄປ ຂ້ອຍບໍ່ໄດ້ເອົາໄປ ຮະ ຊຸດກັບເພິ່ນ ກັບຜູ້ຊາຍ ຊິວ່າໄດ້ ຄັນຕົວນັ້ນເວົ້າແລ້ວກໍແລ້ວແຕ່ນະ ເຮົາເວົ້າໄດ້ນີ້ນະ. ແຕ່ວ່າຮີດທາງພີ້ມັນແມ່ນຄວາມລາວ ຮີດ 12 ຄອງ 14 ຫຼາຍກໍຊິຢູ່ນຳເຈົ້າໂຄດເຈົ້ານັ້ນແຫຼະ ເຮົາກໍບໍ່ ຍັງບໍ່ໄດ້ ແຕ່ວ່ານອກຈາກວ່າເຈົ້າໂຄດມາຄຸຍກັບລາວ ລາວຄຸຍກັບເຈົ້າໂຄດແລ້ວ ບໍ່ໄດ້ຂວາງກາຍດອກ. ເຮົາ ສົມມຸດເຮົາຖ້າຂໍນຳຜູ້ໃຫຍ່ ເພິ່ນຊິບໍ່ລົດ. ໂຕ ເອີ ໂຕງອ ບໍ່ແນ່ ຕອນນັ້ນຍັງວ່າ ລາວກໍ ເຂົາກໍລົດຢູ່ວ່າ ລາວກໍບໍ່ກ້າເວົ້າ ບໍ່ໄດ້ລົດ ແມ່ນຄວາມລາວ ຜູ້ບໍ່ລົດ ຄືສົມມຸດສາວແພງນີ້ເອົາຜົວອີແດງ ເຂົາໄປຂໍນີ້ ເຂົາບໍ່ໄດ້ລົດໄດ້ ແມ່ເຖົ້າ ພໍ່ເຖົ້າໄດ້ ເອີ ຊິບອກໃຫ້ເຈົ້າ ບໍ່ໄດ້ລົດນະ ບາງຄົນມັນບໍ່ມີໄດ້ຈ້ະ. ບໍ່ມີກໍໃຫ້ຫາ ບໍ່ມາກໍໃຫ້ກູ້ແລ້ວ. ໂອ້ ໄປຫາຢູ່ໃສ ໄປກູ້ຢູ່ໃສ ກູ້ແລ້ວເອົາຫຍັງໄປໃຊ້ໜີ້ເຂົາ. ພຸ້ນ ຫາໃຫ້ໄດ້ ເຂົາຈັ່ງໃຫ້ມາຖອກກັນ ແບບວ່າໄດ້ພຸ້ນລະວ່າ ກໍບໍ່ວ່າທີ່ຊິຫຼີກຊິລ້ອນເນາະ. ໄດ້ ໄດ້ແລ້ວມາຖອກກັນ ໄດ້ນຳຫຼັງ ຍາມໃດກໍໄດ້ ແຕ່ວ່າຂໍແຕ່ວ່າມາຖອກເນາະ. ແນວນີ້ໄດ້ຄົນເຮົາ ພັດນັ້ນນະ ພັດບໍ່ຮອດມືມັນບໍ່ໄດ້ ຈະພັດຕ້ອຍບໍ່? ອີແດງນີ້ໄປເບິ່ງໂລດ. ບໍ່ ສົມມຸດວ່າພັດແລ້ວມັນຮອດມືບັດບໍ່ມີ ແບບນີ້ເຮັດຈັ່ງໃດ ເລື່ອນໄປອີກກໍໄດ້ລະວ່າ ແນວນັ້ນນະ ສົມມຸດນະ. ເອີ ໄດ້ຄືກັນ ບັດມີກໍມາຖອກກໍໄດ້ ນຳຫຼັງກໍໄດ້ ເອີ ວ່າຮອດມືມາຖອກບັດບໍ່ມີ ບັດຄາຢູ່ແກ້ງກັນ. ຄັນວ່າພັດໝາຍກາຍ ເບິ່ງງົວໄດ້ຊິກິນໝາກ ບໍ່ໄດ້ອີກ ເອົາໄວ້ເດີ ໝາກຄັນເອົາໄວ້ນີ້ ບໍ່ໄດ້ອີກ. ຄັນວ່າພັດໝາຍວ່າ ໂອ້ ຢາກໄດ້ຊ່ຳນີ້ຊ່ຳນີ້ ກາຍເວລາແລ້ວ ເຂົາກໍໄປຫາເຈົ້າອີກໄດ໋ ເອີ ໃນນັ້ນນະ ຂ້ອຍຊິບອກເຈົ້າເສຍ ຂ້ອຍຊິເວົ້າໄດ໋ ໃນນີ້ໄດ້ເຮັດເທົ່າລະເຖິງໄດ໋ ມັນຈະກິນ ໄລ່ອອກມາຕົງນັ້ນມັນດີດ. ບ້ານເຮົາຄືກັນ ຈັກແລ້ວ ບ້ານອື່ນ ບ້ານອັນນີ້ ບ້ານເຮົາບໍ່ໄດ້ກິນຄວາຍງົວ ບ້ານເຮົາມີແຕ່ເຮືອນລາວນີ້ຄວາຍງົວບ້ານ ເນາະ ງົວ ງົວເປັນງົວຕາຍມາຕອນນັ້ນ ຢ່າໄປຢ່າງກິນຄວາມຫັ້ນຕົວໜຶ່ງ ແລ້ວກໍກິນມື້ດອງກໍຕົວໜຶ່ງ. ບັດນີ້ຜູ້ຍິງໄດ້ກໍຜູ້ຍິງຊື່ ທາງຜູ້ຍິງເຂົາກັນບໍ່ກົມໝູນະ ເຂົາອອກໝູຕົວເອງ. ເອີ ຕອນນັ້ນມັນແນ່ນອນຢູ່ແລ້ວຕອນນັ້ນ ເພາະວ່າທາງພີ້ກຳນົດໃຫ້ຊ່ຳນັ້ນແຫຼະ ສົມມຸດຫັ້ນນະ ທາງຜູ້ຊາຍ ງົວສອງໂຕກໍສົມມຸດວ່າມັນເບິດແລ້ວ ທາງພີ້ແລ້ວກໍຊິເຫຼືອກັບທາງພີ້ແລ້ວ. ໂອ້ ໝາກກະທັນນີ້ງາມແທ້ ຄືນີ້ເພິ່ນວ່າກ້ຽງແຕ່ທາງນອກ ທາງໃນເປັນໝາກເດືອຍ. ອັນນີ້ແຫຼະ ຄວາມງາມມັນໄດ້ ພໍ່ໃຫຍ່ ຄວາມງາມມັນໄດ້ໝາກກະທັນນີ້ ແຕ່ວ່າບັດກິນນີ້ມັນບໍ່ຈັກແບບໃດ. ເຈົ້າກິນບໍ່ໝາກກະທັນນີ້ຄືວ່າງາມແທ້? ລອງຊີມດູ ເຈົ້າຊີມແຫຼະ ມັນສົມເລີຍຊິ. ງາມນີ້ ຄວາມງາມນີ້ໄດ້ໝົດ ແຕ່ກິນບໍ່ໄດ້. ອັນນີ້ຖືກເພິ່ນວ່າເນາະ ຄືປຽບກັບຄົນງາມເນາະ ແບບນີ້ແຫຼະກໍໄດ້ ກິນຈົນບໍ່ໄດ້. ສະອອນມັນງາມຊື່ໆນະ ເບິ່ງຫາ ຄັນຜູ້ສາວກໍປາດ ງາມ. ຜູ້ສາວ ຫາກຈິດໃຈນະເປັນໄປຢ່າງອື່ນເນາະ. ຜູ້ສາວຄົນເອງລະງາມ ຊິເລິກອັນນີ້ ຜູ້ສາວໃຜ ລາວວ່າເປັນຈິງເດີ ແບບນີ້ ເຮົາກໍຮູ້ນຳແມ່ປ້ານີ້ແຫຼະ. ສາວແພງລາວກໍມີຜູ້ບ່າວແລ້ວກໍຍັງວ່າຊິ ລາວບໍ່ຮູ້ວ່າສາວແພງມີຜູ້ບ່າວ ລາວໄປຫຍອກໃສ່ຂ້ອຍ ຍັງວ່າຊິເວົ້າໃສ່ນ້ອງອີກ. ບໍ່ມີດອກ ເຮົາກໍຫຍອກໂທຫຍອກຫຼິ້ນ ເຮົາກໍຫຍອກຫຼິ້ນເປັນພີ່ເປັນນ້ອງຊື່ໆເນາະ. ກໍຫຍອກແລ້ວເນາະ ໝູເນາະ ຫຍອກກັນແລ້ວເນາະ. ບາງເທື່ອຫຍອກເປັນຈິງກໍມີໄດ ເລີກກັບຜູ້ບ່າວແລ້ວ ໂອ້ຍ ບໍ່ບັນຫາດອກ ຜູ້ບ່າວລາວໃນນັ້ນຫັ້ນ. ຄັນວ່າລາວໄດ້ສາວແພງ ຜູ້ບ່າວໃນໂທລະສັບຫັ້ນບໍ່ ຄັນວ່າລາວໄດ້ ຂ້ອຍແກ່ຄີງແລ້ວ ລາວບໍ່ເອົາຊຸມຂ້ອຍດອກ ເຖົ້າແລ້ວ. ຄັນວ່າລາວໄດ້ ລາວກໍເອົາສ່ຳກັນແລ້ວເນາະ. ແຕ່ຄືກັນນັ້ນແຫຼະເນາະ ລາວກໍຮັກ ລາວບໍ່ໄດ້ອັນນັ້ນ ບໍ່ໄດ້ອັນນັ້ນ ລາວບໍ່ໄດ້ຊູປະເພດເນາະ ລາວ ລາວຊິແກ່ນະໃສ ລາວ 26 ປີ ຊຸມຂ້ອຍຕັ້ງ 50-60 ແລ້ວ. ຫາກແຕ່ວ່າບໍ່ຄ່ອຍຢາກມັກແຕ່ງເນາະ ແບບທຳມະຊາດເດ້ ທຳມະຊາດ. ສາວແພງຄົນມີລາສີເດ້ຫັ້ນ. ລາສີທຳມະຊາດເລີຍ ລາວບໍ່ມັກແຕ່ງ. ແລ້ວເຮັດຕານ້ອຍໃສ່ຜູ້ໃຫຍ່ກໍໄດ້ ເຮັດຕານ້ອຍຕາໃຫຍ່ໃສ່ ຕາສົ້ມຕາຫວານ ໂອ້ໂធ ເຂົາຢາກລົ້ມທັງຫຼາຍ. ນຳມາຜູ້ໃຫຍ່ນີ້ເຮັດຈົນແຮ່ງລົ້ມຄັກແລ້ວນີ້. ຢ່າແລ້ວ ລາວມີ ລາວເຮັດຄັກໄດ໋. ແລ້ວໄປໃສກໍບໍ່ເວົ້ານຳສາວແພງ. ຊັ້ນແຫຼະວ່າໄປໄກແລ້ວ ພັດຖະແຫຼງ ຖະແຫຼງແຂກລົງເຮືອນ ບັດຢູ່ໃກ້ໆໂລດ ປາກບໍ່ອື້ ຫຍັງກໍບໍ່ອື້ນຳ. ປາກບໍ່ເວົ້າ ຄົນຂີ້ບໍ່ອື້ ວ່າໄດ້. ໂອ້ຍ ຄືກັນນັ້ນແຫຼະ ເຈົ້າເວົ້າມາເຫິງໆເທື່ອໜຶ່ງຫັ້ນກໍວ່າຊັ້ນແຫຼະເນາະ. ບໍ່ ທາຄຣີມໄປຊ່າງຊຸມື້ນີ້. ຂ້ອຍນະ ທາຄຣີມຫຍັງ ຂ້ອຍທາສະບູ. ແຕ່ເບິ່ງຊຸມື້ ທາໄປໄດ້ ທາສະບູ ໃສ່ສະບູ ຄຣີມຫຍັງ ຄຣີມບັກ ແປກເດ້ ເບິ່ງແມ່ປ້າຊຸມື້ນີ້ ເບິ່ງເນາະ. ທາແປ້ງບໍ່? ທາຄຣີມ. ຄຣີມຫຍັງ? ຄຣີມບ່າວນ້ອຍ ຄຣີມເຊັດ ອັນນັ້ນບ່າວນ້ອຍຊື້ໃຫ້. ຄຣີມເຊັດ ເຈົ້າໃຊ້ຄຣີມເຊັດບໍ່ດຽວນີ້? ໂຢ ເບິ່ງເດີ ເພິ່ນໃຊ້ຄຣີມເຊັດໄດ້ລາຄາແພງເຕີບເດ້ ຄຣີມເຊັດເນາະ. ວ່າຝາກນຳບ່າວນ້ອຍແຕ່ເຫິງພຸ້ນ ພ້ອມເຂົາບ່າວນ້ອຍພຸ້ນ ເຂົາຈັ່ງຊ່ອງກັບເຂົາໄປພຸ້ນ ຝາກຊື້ນຳ ເຈົ້າກໍຈະຊື້ມາໃຫ້. ເປັນຈັ່ງໃດມາເຫັນ ມາຮອດຜູ້ສາວແລ້ວໝົດຄວາມຊິເວົ້າບາດນີ້? ບໍ່ ຢາກນຳເພິ່ນ ມັນດີ ແບບວ່າມັນດີໃຈ ມັນອີ່ມບໍ່? ຫຼຽວເຫັນລາວມັນກໍ ສາທຸໃຈເອີຍ ກໍແບບວ່າ ອີ່ມໝົດບໍ່? ແບບວ່າພໍໃຈນະກັບລາວນີ້ ແຕ່ບັນຫາແຕ່ຢ້ານແຕ່ບໍ່ໄດ້ແນວດຽວ ຢ້ານແຕ່ ແບບວ່າເຮົາກໍ ມັນບໍ່ມີນີ້ແຫຼະ ເວົ້າຊີ້ຊະ. ບັນຫາແຕ່ລົມໜ້ອຍຈູບບໍ່ແຮງບໍ່? ເຈົ້າ ມັນຕ້ອງໄປຮູບນັ້ນ. ຄັນລົມໜ້ອຍຈູບບໍ່ແຮງກໍຊິວ່າຫຍັງເນາະ ກໍໄດ້ກໍໃຫ້ ບໍ່ໄດ້ກໍຢ່າ ແນວນັ້ນໄດ໋ເນາະ. ຄັນລົມໜ້ອຍຈູບບໍ່ແຮງກໍເຂົ້າລົດເຂົ້ານັ້ນໃຫ້ຮີດໆ ທຳມະດາກໍຄືຢູ່ເນາະ. ເຈົ້າ ຊິມັນລົມໜ້ອຍຈູບບໍ່ແຮງນີ້ກໍ ຍັງບໍ່ທັນເວົ້າ ຂ້າພະເຈົ້າກໍບໍ່ຮູ້ຄືກັນ ຂ້ອຍເນາະ. ຄັນວ່າເຂົ້າລົດໃນຈັກໜ້ອຍກໍເນາະ ຄັນວ່າມີງົວຄວາຍກໍລົດເສຍຄ່າສິນສອດເນາະ ລົດເສຍຄ່າສິນສອດຫັ້ນນະ 30 ແຕ່ຕາມຈິງແນວມັນກໍແນວນັ້ນແຫຼະ. ຜູ້ຊາຍ ເວົ້າເພື່ອຕໍ່ນະ ບ່ອນນັ້ນແຫຼະເນາະ ເວົ້າເພື່ອຕໍ່ລອງວ່າ 30 ລ້ານ ແຕ່ວ່າໃຫ້ເວົ້າເພື່ອຕໍ່ລົງ ຄົນເຮົາບໍ່ ອັນເຖົ້າແກ່ເພິ່ນມາແລ້ວ ແນວໃດແນວໃດເນາະ ເຂົາຖາມ ບໍ່ມີດອກຜູ້ໃດຊິກິນເຂົ້າຄຳດຽວມັນຊິອີ່ມເນາະ. ຖາມຜູ້ຍິງ ຖາມຜູ້ຊາຍໄດ໋. ຖາມເບິດສອງຝ່າຍຫັ້ນແຫຼະ ວ່າ ເຂົາວ່າແນວໃດ ລົດບໍ່ ເຂົາຈັ່ງຄ່ອຍເວົ້າ ແມ່ນບໍ່ ຄ່ອຍເວົ້າ. ອັນຜູ້ວ່າ ເຂົາກໍຕ້ອງຖາມເຈົ້າຢູ່ແລ້ວ ເຈົ້າກໍຕ້ອງລົດ ແຕ່ກໍເຈົ້າມັກ ເຂົາຖາມຢູ່ແລ້ວ ຄັນຮອດມື້ ເຈົ້າຊິລົດໄດ້ບໍ່ ຈະບໍ່ໃຫ້ຂຶ້ນທະວີ ຂຶ້ນທະວີ ຂຶ້ນ. ຄັນລາວເວົ້າວ່າສຸດແລ້ວແຕ່ພຸ້ນກໍບໍ່ສຸດແລ້ວເດ້ ທາງພຸ້ນກໍຕ້ອງຖາມເຈົ້າອີກ. ຖ້າວ່າສຸດແລ້ວກັບຂ້ອຍ ກໍຂ້ອຍຊິເວົ້າເອງ.